ນວດຄັກນວດແນ່ເນາະ ເຮົາເນາະ ເປັນຄົນ ເຈົ້າແຕ່ຫ້າເຈົ້າຄືກັນ. ສະບາຍດີທຸກຄົນ ປ້າ ຍາມເຊົ້າໆເນາະ ເມື່ອຍເຕີບເນາະ ເພື່ອຊິຮອດ ອຸປະກອນເຮົາກໍຄື ນີ້ກະເປົາ ສຽມມາຂຸດເນາະ ນີ້ກໍພື້ນທີ່ຕັດໄວ້ເນາະ ອັນນີ້ກໍເປັນເຕົາທີ່ວ່າເຮົາໄດ້ລົງມາຫຼາຍປີແລ້ວ 5 ປີແລ້ວເນາະ. ມາເບິ່ງເຮົາຂຸດ ອັນນີ້ກໍເປັນໂກນພຸ້ນ ຈົນເລິກເນາະ ເລິກແບບນີ້ ຊຸມນີ້ເຮົາຂຸດລົງເລື້ອຍໆນີ້ ມັນສາມາດເຮັດຫ້ອງນ້ຳໄດ້ເນາະ ມັນເລິກເດ້ ເຕົາເດີນີ້ ບໍ່ຮູ້ວ່າໄດ້ຈັກສອບເນາະ ແຕ່ວ່າໃຜຢາກຮູ້ກໍຄອມເມັນມາເດີ ເຮົາຊິບອກວ່າເຕົາເຮົາສາມາດໄດ້ຖ່ານໄດ້ຈັກສອບ ເຮົາກວາດແຕ່ລະເທື່ອຫັ້ນເນາະ ໃຜຢາກຮູ້ແລ້ວຄອມເມັນມາ ແຕ່ເຮົາຊິຕອບ ແຕ່ວ່າເຮົາກໍບໍ່ສະເຫຼີຍເລີຍວ່າ ໃຫ້ທຸກຄົນເບິ່ງເອົາວ່າເຕົາຂະໜາດນີ້ ລອງເດົາເບິ່ງວ່າເຕົາຂະໜາດນີ້ຈະໄດ້ຈັກ ອັນນີ້ກໍຄືທາງປາກເຕົາເນາະ ທີ່ວ່າເຮົາຈຸໄຟເດີ ບໍ່ແມ່ນທາງຂວັດເນາະ ທາງທີ່ເຮົາຈຸຫັ້ນນະ ປຸ້ງໆ ປິ້ງໆນະ ຮູແພ້ວມັນເດີ ເພາະມັນຫຼາຍປີ ມັນຈະເປັນແບບນີ້ແຫຼະ ຮູແພ້ວ ແຕ່ກີ້ມັນກໍບໍ່ໄດ້ເປັນແບບນີ້ດອກ ມັນກໍເປັນແພ້ວຕ່ຳເນາະ ບັດນີ້ກໍເຮົາກໍຂະຫຍາຍເປັນສູງ. ສະບາຍດີທຸກຄົນເນາະ ມື້ນີ້ເຮົາກໍຊິມາຂວັດເຕົາ ຖ່ານໃນເຕົານີ້ແຫຼະເນາະ ບໍ່ແມ່ນຂວັດເຕົາເດ້ ຂວັດຖ່ານໃນເຕົາເນາະ ມາເບິ່ງກັນເລີຍວ່າມັນເປັນແບບໃດເນາະ ເຮົາກໍຊິຂຸດ ມັນກໍໝຸ່ນຍາກເນາະ ເຮົາກໍຊິນັ່ງຂຸດດອກ ເພາະວ່າມັນຂຸດຍາກ. ພໍໄດ້ດັງເນາະ ເຮົາລອງ ຊື້ໝູ່ກໍບໍ່ມີເງິນ ລອງເອງ ກວາດເອງ ດັງເອງ ສະບາຍ ມັນກໍຄວັນເຕັມໜ້າເລີຍ ກໍຢ່າດອກ. ຖ້າເຮົາບໍ່ລົງເອງ ເຮົາຊື້ໝູ່ ເຮົາກໍບໍ່ມີເງິນເນາະ. ເກາະເບິດເລີຍ ມັນຊິຂຸດຢູ່ເນາະ. ມາເບິ່ງກັນເນາະວ່າມັນຊິໄໝ້ເບິດບໍ່ ຫຼືມັນຊິໄໝ້ບໍ່ເບິດ. ຊີວິດເຮົາມັນກໍທຸກຍາກລຳບາກແບບນີ້ແຫຼະ ເຮົາບໍ່ມີຄືໝູ່ເດ້ ມີແຕ່ວ່າທັງຄວັນເນາະ. ຂຸດຍາກເນາະ ນີ້ ລຸ້ນໆ ຄວັນກຸ້ມເລີຍ. ເອົາແລ້ວເກີບ ມີແຕ່ພະລະເກີບ. ວ່າຊິມາໄວ້ຂ້າງນີ້ເນາະ. ຄັນ ນວດຄັກນວດແນ່ເນາະ ເຮົາເນາະ ເປັນຄົນ ເຈົ້າແຕ່ຫ້າງເຈົ້າຄືກັນ ແມ່ນ ນີ້ເນາະ ທ່ວງແຕ່ຫ້າງເຈົ້າຄືກັນ. ລົງເຕົາຖ່ານມັນຄັກປານຫຍັງເລີຍເນາະ. ຊ່າງໄດ້ລືມແນວມາແບ້ ລືມມັນເລີຍ ກັບກ້ວຍມາແບ້ ໄປຊອບນຳເຂົາ. ກິນໝາກກະທັນ. ຄັກອີ່ຫຼີ ລູກຊີ້ນເນາະ ນ້ຳມັນອຶດ ມັນກໍບໍ່ລ້າງ ເອົາມາລ້າງຢູ່ເຮືອນເນາະ ລ້າງບໍ່ລ້າງມັນ. ຊີ້ນໜຶ່ງ ເອົາຄົບ ເຮົາກິນຊິເບິດລະ. ນ້ອງກວາດຖ່ານ ນ້ອງຫົວຫຍຸ້ງຫົວຫຍອງ ມື້ນີ້ແວ່ເກັບຢານາງ ເຂົ້າໂຄກ. ມັນບໍ່ມີນ້ຳເຮັດຈັ່ງໃດ ກໍປະມີແນວນີ້ແຫຼະ. ແຊບ. ໄກ່ ຢູ່ນາຄືເກົ່າເນາະ. ມາແລ້ວກໍກິນອີກ ເສື້ອກໍຂາດ ຢາກນຸ່ງ. ມັນກໍບໍ່ໄດ້ຫວີມາເລີຍ. ມາເດີທຸກຄົນ ແຊບ. ລ້າງໜ້ອຍໜຶ່ງ ມັນກໍລ້າງຫຼາຍບໍ່ໄດ້ ບໍ່ມີນ້ຳ. ສຳເລັດໄປໃນການຂວັດຖ່ານ ແລ້ວກໍລົງຕໍ່ ລົງຕໍ່ ລົງເຕົາຕໍ່ ລົງຟືນ. ອາທິດໜ້າຖ້າບໍ່ຍອກແລ້ວກໍຊິໄດ້ອອກມາຂວັດອີກເນາະ. ອັນນີ້ໄປຮັບທີມພ້ອມ. ຄັກ. ຄົນດຳເນາະ ທັງມາຖືກດຳທັງດຳ. ຮ້ານຫວານ. ອີຫຍັງ? ບໍ່ ເຮົາບໍ່ຢາກ ຈັກໜ້ອຍກໍເມືອແຫຼະ. ຊິເກັບຢານາງມາແກງຫົວຕານມາແລງ. ຍັງອີກສາມສີ່ໝາກ. ນັ້ນຍັງໄຂ່ມົດແດງບໍ່? ບໍ່ໄດ້ໄກດອກນີ້. ມົດແດງເຮົາກໍມາປ່ອຍໄວ້ຕົ້ນມ່ວງເນາະ ຮອດຍາມມັນໄຂ່ເຮົາກໍແຍ່ເອົານາຕົວເອງ ຍັງບໍ່ໄດ້ໄປຫາໄກ. ແຊບ. ຢ່າລືມຝາກກົດໄລກົດຕິດຕາມຂ້ອຍເດີ ດຳຄັກເອີຍ. ທຳໄມຍັງ